ຕອນນີ້ເຮົາຊິມາແກະ iMac G3 iMac ລຸ້ນແລກໆ ຕອນນີ້ອາຍຸໄດ້ເກືອບ 20 ກວ່າປີ. ດຽວເຮົາໄປອ່ານເບິ່ງດີເທວມັນກ່ອນ ເພາະເຄື່ອງຫາກໍມາຮອດ ມີເຄື່ອງໜຶ່ງແລ້ວຢູ່ຮ້ານເປັນສີຂຽວ ຕອນນີ້ກຳລັງຕາມລ່າໃຫ້ມັນຄົບທຸກສີ. ອັນນີ້ເອົາມາໃຫ້ທຸກຄົນໄດ້ເບິ່ງກັນວ່າມັນງາມສ່ຳໃດ ເພາະວ່າຂ້ອຍເຈົ້າຂອງຮ້ານເນາະ ພະຍາຍາມຊອກຫາ iMac ພວກ Mac ພວກສິນຄ້າຂອງ Mac ວ່າຊັ້ນ ລຸ້ນເກົ່າໆທີ່ຫາເບິ່ງໄດ້ຍາກ ເອົາມາໄວ້ຮ້ານເພື່ອໃຫ້ທຸກຄົນໄດ້ສຶກສາ ແລະ ໄດ້ເຫັນ ເພາະວ່າມັນຍາກເດ້ ເພາະວ່າຍາກເດ້ທີ່ຈະເຫັນພວກ Mac ລຸ້ນເກົ່າໆ ທີ່ວ່າຜູ້ໃຊ້ງານ Mac ນະປັດຈຸບັນນີ້ນະ ຊິໄດ້ຮູ້ວ່າ Mac ບໍ່ໄດ້ມີສະເພາະລຸ້ນທີ່ເຮົາໃຊ້ຢູ່ປັດຈຸບັນນີ້ ຍັງມີລຸ້ນກ່ອນໜ້າທີ່ເຮົາເກີດກໍຍັງມີເລີຍເຈົ້າ 20 ກວ່າປີ 30 ປີຍັງມີເລີຍເຈົ້າ. ລຸ້ນນີ້ກໍບໍ່ຕ່ຳກວ່າ 20 ປີແລ້ວທີ່ອອກມາຮອດປັດຈຸບັນນີ້ ອາຍຸນັບຕັ້ງແຕ່ມື້ເປີດໂຕຈົນຮອດປັດຈຸບັນ. ດຽວຊິໄປເພີ່ມດີເທວໃຫ້ຢູ່ໃນ ແນ່ ມາແລ້ວ ຊິໄປເພີ່ມດີເທວໃຫ້ຢູ່ໃນກ້ອງວິດີໂອເດີ ເພື່ອທຸກຄົນໄດ້ສຶກສາ ແລ້ວຊິແນບລິ້ງໃຫ້. ໂອ້ຍ ຖ່າຍມືດຽວ ເພາະວ່າບໍ່ມີຄົນຊ່ອຍ ຂາຕັ້ງກ້ອງກໍບໍ່ເຫັນມື້ນີ້. ບອກເລີຍວ່າຫາຍາກເລີຍລຸ້ນນີ້. ແລ້ວກໍມີນີ້ ຄີບອດ ເອົາ Mac ກ່ອນຊະເນາະ ເອົາ Mac ກ່ອນຊະ ແລ້ວຈຶ່ງເອົາຄີບອດ ຄີບອດຢູ່ນີ້ແຫຼະ ຄີບອດ ມືດຽວມັນຊິບໍ່ຕົກລົງນີ້ບໍ່ນີ້ ນີ້ມືດຽວນີ້ ມືນີ້ນີ້ ອ່ະ ໄດ້ຢູ່ ແລ້ວເນາະ ມັນມີຫຼາຍສີເດີ. ຕອນນີ້ເຮົາກຳລັງຫາຊື້ ແລ້ວກໍຊອກເພີ່ມມາອີກ ຄິດວ່າໜ້າຈະມີປະມານສີ່ສີບໍ ຫຼື ໜຶ່ງ ສອງ ສາມ ສີ່ ຫ້າ ປະມານ ບໍ່ໜ້າຈະໜ້ອຍສີ່ສີ ໜ້າຈະຫຼາຍກວ່າສີ່ສີ ໜ້າຈະປະມານເກືອບເຈັດເຖິງແປດສີ ສີຂຽວ ສີແດງ ສີຟ້າ ສີບົວ ສີສົ້ມ ໜ້າຈະປະມານນີ້ແຫຼະເຈົ້າ ແລ້ວກໍສີເຫຼືອງ ສີບົວ ບໍ່ຮູ້ວ່າມີບໍ່. ລູກຄ້າສາມາດມາຖ່າຍຮູບງາມໆໄດ້ເດີ ບອກເລີຍວ່າເຈັງ. ເປັນຫຍັງຄືວ່າເຈັງ? ບໍ່ໜ້າຈະມີອີກແລ້ວແຫຼະຢູ່ລາວ ບໍ່ມີໃຜມີດອກ ບອກເລີຍວ່າຍາກ ຫາຍາກ ຫາຍາກຫຼາຍ. ມູນຄ່າກັບເຄື່ອງແບບນີ້ ສິນຄ້າຂອງ Apple ບໍ່ຮູ້ວ່າເທົ່າໃດ ໂຕນີ້ໜ້າຈະຮອດ 1000 ຫຼຽນບໍ່ ມື້ເປີດໂຕ ບໍ່ຈື່ ຍັງບໍ່ໄດ້ຫາຂໍ້ມູນເທື່ອ ເພາະວ່າມັນມີບາງລຸ້ນມັນເປັນພັນພຸ້ນຕອນນີ້. ນະປັດຈຸບັນກໍຂຶ້ນໄປຮອດ 2000 ຫຼຽນ ຖ້າເຄື່ອງເປີດຕິດນະ. ແຕ່ວ່າຂອງເຮົານີ້ ຈາກທີ່ສອບຖາມຜູ້ຂາຍໃຫ້ເຮົາ ເຂົາເຈົ້າບອກວ່າເປີດຕິດທຸກເຄື່ອງຢູ່ ແຕ່ວ່າມັນໃຊ້ງານບໍ່ໄດ້ຈັກເຄື່ອງ ອາດຈະໄປສ້ອມເອົາ ແປງເອົາ ປະມານນີ້ແຫຼະ. ໂອ້ ເບິ່ງມັນແຕກນີ້ ປາໂທ້ ພຸ້ນນະ ມັນແຕກຢູ່ໃນພີ້ນະ. ໂອ້ໂຫ ເສຍດາຍເລີຍ ແຕກ ໜ້າຈະ ບໍ່ຮູ້ວ່າເປັນນຳຂົນສົ່ງບໍ່ ດຽວໄປອ່ານເບິ່ງດີເທວຄືນກ່ອນ. ເຫັນໄອ້ຜູ້ຂາຍເຂົາເຈົ້າແຈ້ງຢູ່ວ່າມັນປະກອບທາງເທິງມັນບໍ່ແໜ້ນ ແລະ ບໍ່ແນ່ໃຈວ່າເຂົາເຈົ້າແຈ້ງບໍ່ວ່າມັນແຕກມາແບບນີ້. ພຸ້ນນະ ຢູ່ລຸ່ມພີ້ເລີຍ ເພາະວ່າຂົນສົ່ງມາ ບໍ່ຮູ້ມັນແຕກບໍ່. ໂອ້ໂຫ ເສຍດາຍເລີຍ ແຕກ ແຕກໄດ້ຈັ່ງໃດ? ເປັນໄປໄດ້ຈັ່ງໃດແຕກນີ້? ບໍ່ທັນລະ ເຫັນມັນແຕກລະ ມືບາດດຽວເລີຍ. ໂອເຄ ມັນແຕກນຳເຂົາເຈົ້າ ຫຼືມັນແຕກຈັ່ງໃດ? ຖ້າມັນແຕກນຳຂົນສົ່ງທາງນອກ ມັນກໍຕ້ອງແຕກເນາະ. ອັນນີ້ທາງນອກມັນບໍ່ແຕກ ແຕກແຕ່ທາງໃນ. ສະແດງວ່າ ດຽວໄປອ່ານເບິ່ງຂໍ້ຄວາມກ່ອນ. ເຂົາເຈົ້າແຈ້ງຢູ່ວ່າມັນຫຼຸບ ມັນຂູດອອກມານີ້ນະ. ດຽວຊິໄດ້ແປງກັນເລີຍນີ້. ງາມບໍ່? ອັນນີ້ມັນດ້ານຂ້າງ. ດຽວພາເບິ່ງດ້ານອີກຂ້າງໜຶ່ງ. ຂ້າງໜຶ່ງຈະມີພອດ ຄລິບນີ້ມີພອດ. ມີພອດ USB ພອດພາວເວີ ມີປຸ່ມ ປະມານນີ້ລະເຈົ້າ. ທາງໃນບໍ່ແນ່ໃຈວ່າຊິເຫັນຄັກບໍ່ທາງໃນ. ງາມ ໂດຍລວມງາມ. ອັນນີ້ມັນ ມາເບິ່ງເມົາມັນເລີຍ ເອີຍ ຄີບອດມັນເລີຍ. ອັນນີ້ມັນຄີບອດມັນ ມີເມົານຳເດ້ ເມົາມັນງາມເດ້. ນີ້ ຄີບອດໜ້າຈະໃຊ້ງານໄດ້ 20 ກວ່າປີ. ມີໂລໂກ້ແອັບເປິ້ນຢູ່ຂ້າງຫຼັງ Apple USB Keyboard ກໍແຈ້ງບອກຊື່ບໍລິສັດ ດີເທວ ຜະລິດມາເລເຊຍບໍ່ນີ້ ປະມານນີ້ລະເຈົ້າ. ດຽວເບິ່ງເມົາມັນບາດນີ້. ນີ້ເມົາ ເມົາມັນເປັນປຸ່ມໆແບບນີ້ແຫຼະ. ໃຜເຄີຍເຫັນແດ່ນີ້? ອໍຣິຈິນອນຂອງແອັບເປິ້ນເລີຍເດ້ເຈົ້າ. ແຕ່ວ່າໂຕນີ້ Made in China ຄິດວ່າໜ້າຈະຍັງໃຊ້ໄດ້. ດຽວຊິໄປລອງເບິ່ງກ່ອນວ່າຊິໃຊ້ໄດ້ບໍ່. ຕອນນີ້ເຮົາກະມີ iMac GT ເນາະ iMac 5 ເອີຍ iMac G3 ສອງເຄື່ອງຕອນນີ້ຢູ່ນຳກັນ. ເຄື່ອງນີ້ເປີດບໍ່ຕິດ ອັນນີ້ນີ້ກະເປີດບໍ່ຕິດ ຄິດວ່າເປີດບໍ່ຕິດ ແຕ່ເຄື່ອງນີ້ຈະສົມບູນກວ່າ. ອັນນີ້ເປັນຊ່ອງໃສ່ຊີດີ ເຫັນບໍ່? ຊ່ອງໃສ່ຊີດີ ມີລຳໂພງອີກເດ້ ສະມອນທັອກ ປຸ່ມເປີດ. ຈະພະຍາຍາມເກັບລວບລວມໃຫ້ໄດ້ຫຼາຍທີ່ສຸດເຈົ້າ. ຍັງມີອີກຫຼາຍເຄື່ອງທີ່ຍັງບໍ່ໄດ້ມາແກະໃຫ້ເບິ່ງ ແຕ່ວ່າມັນມາຮອດຮ້ານແລ້ວ ແຕ່ຍັງບໍ່ໄດ້ແກະເປັນວິດີໂອໃຫ້ເບິ່ງ. ຖ້າເປັນລູກຄ້າບາງທ່ານກໍອາດຈະເຫັນແລ້ວເນາະ. ບາງຄົນທີ່ເຂົ້າມາຮ້ານ ເຂົາເຈົ້າກໍຕະລຶງໃຈວ່າ ໄປຫາມາແຕ່ໃສ ແມ່ນອີ່ຫຍັງ ປະມານ